ເນາະທຸກຄົນ. ມື້ນີ້ກໍຖືວ່າໄດ້ມາຫາທຸກຄົນເນາະ. ໂດຍ ສະບາຍດີເອີຍ. ສະບາຍດີ ສະບາຍດີ. ຖືວ່າຈັ່ງໃດ ຫ່າງຫາຍໄປຈາກໂຊຊຽວນີ້ເປັນປີແລ້ວເນາະເອີຍເນາະ ແມ່ນບໍ່? ຫຼາຍແລ້ວ ຄັນຫາຍໜ້າຈະສອງບໍ່? ບໍ່ຮູ້ວ່າຫຼາຍໆຄົນນີ້ຊິຈຳເອື້ອຍໄດ້ຫຼືບໍ່ຫັ້ນແຫຼະ. ຈັ່ງໃດກໍແລ້ວແຕ່ເນາະ ມື້ນີ້ກໍຖືວ່າມາຫາເອື້ອຍໃໝ່ ກໍໃຫ້ເອື້ອຍແນະນຳໂຕໃໝ່ຊະເນາະ. ໂດຍ. ຊື່ຈັ່ງໃດເອື້ອຍ? ຊື່ສາວໃຫຍ່. ສາວໃຫຍ່ເນາະ. ປັດຈຸບັນມີອາຍຸຈັກປີແລ້ວ? ປັດຈຸບັນກະເຂົ້າເລກ 4 ແລ້ວ. ເຂົ້າເລກ 4. ສີ່ເທົ່າໃດເອື້ອຍ? 4 ເຕັມ. ໂອ້ 40. 40 ມື້ແລງເລີຍເນາະ. ກະຍັງອີກປະມານນີ້ແຫຼະ ໃກ້ໆແຫຼະ ພໍດີສິ້ນເດືອນເນາະ. ໂດຍ. ປະມານ 40 ນະ. ຮອດ 4 ແລ້ວເນາະ. ຖືວ່າ ໂດຍ ກະຍັງຜ່ານຢູ່ບໍ່ ບ່າວສີລາດ? 40 ຍັງແจ๋ວຫັ້ນນະ. ຫັ້ນ. ເຄີຍເຫັນ ເຄີຍໄດ້ຍິນແຕ່ 30 ຍັງແจ๋ວເນາະ ມາມື້ນີ້ 40 ຍັງແจ๋ວ. ເອີຍ. ໂດຍ ຄືເອື້ອຍນີ້ເປັນສາວທີ່ຍັງບໍ່ທັນມີສາມີແມ່ນບໍ່? ເຄີຍມີ. ເຄີຍມີເນາະ. ໂດຍ. ຢູ່ເປັນໂສດມາດົນແລ້ວບໍ່? ກະດົນລະເດ. ຢູ່ເປັນໂສດມາກະດົນແລ້ວ ແຕ່ວ່າເມື່ອກ່ອນກໍເຄີຍເນາະ ເຄີຍເປີດຫັ້ນເດ. ໂດຍ. ແຕ່ວ່າມັນກະແບບວ່າບໍ່ໄດ້ຜ່ານ ກະເລີຍໂສດມາດົນອີກແລ້ວນີ້ຄ່ະ. ໂດຍ ຄືໃນຮອບທີ່ແລ້ວນີ້ ຄືເອື້ອຍກໍໄດ້ມີການສຶກສາຫາເບິ່ງໃຈກັບໜຸ່ມຄົນໜຶ່ງເນາະ ແຕ່ວ່າໄປກັນບໍ່ໄດ້ບໍ່? ບໍ່ໄດ້ ຕັ້ງຖ້າລາວນີ້ແຫຼະ. ໄປກັນບໍ່ໄດ້ ແບບວ່າລາວຫາຍໄປ. ລາວງຽບໄປເອງບໍ່? ໂດຍ ລາວງຽບໄປເອງ. ແຕ່ວ່າເອື້ອຍນີ້ມີເວລາໂອ້ລົມກັບເພິ່ນຢູ່ເນາະ? ກະບໍ່ໄດ້ ລາວບລັອກໄປເລີຍເດ້ເມື່ອກ່ອນ. ລາວບລັອກໂທລະສັບໄປເລີຍ. ໂດຍ ແຕ່ເມື່ອກ່ອນຫາໂອ້ລົມກັບເພິ່ນຫັ້ນແຫຼະ ຄອຍເພິ່ນຫັ້ນແຫຼະ. ໂດຍ ຄິດວ່າຊິໄດ້ນຳໝູ່. ຄືເອື້ອຍນີ້ຕັ້ງໃຈວ່າຊິຄົບຫາກັບເພິ່ນເນາະ. ໂດຍ. ແຕ່ວ່າຖ້າເພິ່ນມາໝັ້ນມາຂໍກໍພ້ອມເອົາແມ່ນບໍ່? ໂດຍ. ໂດຍ ກະເປັນເຫດທີ່ບໍ່ສົມຫວັງຊ້ຳເນາະ ວ່າຊັ້ນຊະ. ມື້ນີ້ເປັນໃດ ເປີດໃຈອີກຄັ້ງໜຶ່ງ? ມື້ນີ້ກໍລອງອີກ. ລອງອີກເນາະ. ລອງອີກ. ລອງເບິ່ງອີກຮອບນີ້. ກະເອື້ອຍນ້ອງກໍວ່າລອງເບິ່ງ ກະລອງ. ຖ້າບໍ່ໄດ້ອີກກະລອງ ເຂົາເຈົ້າວ່າ. ໂດຍ. ກະຄືຊິໄດ້ຕິ ບ່າວສີລາດ ລອງໃໝ່ກໍໄດ້ຕິ? ໄດ້ແນ່ນອນ. ແຕ່ວ່າເອື້ອຍນີ້ຊິມີຄວາມພ້ອມຢູ່ບໍ່ແຫຼະ ໃນການສະຫຼະໂສດນີ້? ພ້ອມມາແຕ່ໃດມາໄດ ແຕ່ວ່າຜູ້ເຂົາມາຈີບນະ ເຂົາຍັງບໍ່ພ້ອມ. ໂອ້. ຄືທາງເອື້ອຍນີ້ບໍ່ໄດ້ມີບັນຫາຫຍັງ ແຕ່ວ່າທາງລາວແຫຼະບໍ່ພ້ອມ ລາວບອກໃຫ້ລໍ. ໂອ້ ລໍໄປລໍມາລາວບລັອກ. ລໍໄປລໍມາລໍບໍ່ໄດ້ຊ້ຳເນາະ. ລໍຈົນລາວບລັອກ ແຕ່ວ່າເຮົາກໍຍັງລໍລາວຢູ່ໃດ໋ ລາວບລັອກໄປຈົນຊິຮອດເຄິ່ງປີແລ້ວເດ້ນີ້ເນາະ ກໍຍັງລໍຄືເກົ່າ ຫວັງວ່າມື້ໜຶ່ງລາວຊິເປີດບລັອກຂຶ້ນມາແດ່. ໂອ້. ແຕ່ພໍດີແບບຢູ່ໆ ໂທລະສັບແບບມັນເປີດເພ ດັບໄປເບິດເລີຍແບບນີ້ນະ. ລາຍແບບເປັນລາຍໃໝ່ແບບນີ້. ໂດຍ. ແຕ່ວ່າມື້ນີ້ກໍຖືວ່າເປີດໂອກາດໃຫ້ຕົວເອງໃໝ່ເນາະ. ໂດຍ. ກໍຄືແບບວ່າມັນແບບວ່າເຫງົາໆເນາະ ວ່າງ່າຍໆຊະ ແບບວ່າດົນແລ້ວອະ. ຄືຊິໄດ້ບໍ່ ລອງເບິ່ງໃໝ່ເບິ່ງ. ລອງເບິ່ງ ໄດ້ແນ່ນອນຄັບນີ້. ແຕ່ວ່າເອື້ອຍນີ້ມີຄວາມພ້ອມທີ່ຈະສະຫຼະໂສດ 100% ເນາະ. ໂດຍ ພ້ອມ. ເຫຼືອແຕ່ວ່າຜູ້ທີ່ເຂົ້າມານີ້ຊິພ້ອມນຳຫຼືບໍ່ເນາະ. ໂດຍ. ຄືເອື້ອຍນີ້ອາຍຸ 40 ປີເນາະ. ເອື້ອຍມີລູກຈັກຄົນເກາະ? ມີລູກຄົນດຽວ. ລູກສາວປະ? ລູກສາວ ຕອນນີ້ກໍ 11 ປີແລ້ວ. ລູກສາວ 11 ປີແລ້ວເນາະ. ໂດຍ. ເຂົ້າໂຮງຮຽນ ມ.ໃດລະ? ເຂົ້າໂຮງຮຽນ ມ.1. ໝູ່ຜູ້ກໍ ໂອ້ຍ ລູກສາວເຂົາເຈົ້າກໍຈົນໃຫຍ່ມາແລ້ວເນາະ ເວົ້າງ່າຍໆ ກໍຈົນເປັນສາວແລ້ວ ເພາະວ່າເອື້ອຍກໍແບບວ່າເກືອບຊິມີລູກຫັ້ນນະ. ໂດຍ. ໄດ້ລູກຄົນແລກຄົນດຽວ. ເອື້ອຍລ້ຽງລູກດຽວມາຕັ້ງແຕ່ເພິ່ນອາຍຸຈັກປີ? ເວົ້າງ່າຍໆ ກໍຕັ້ງແຕ່ທ້ອງພຸ້ນແຫຼະ. ໂອ້. ແບບວ່າມັນແບບບໍ່ຄ່ອຍ ແບບວ່າຕອນເຮົາຖືພາ ລາວກໍບໍ່ຄ່ອຍຢູ່ນຳເຮົານະ. ລ້ຽງດຽວມາຕະຫຼອດແບບນີ້ນະ. ໂດຍ. ແຕ່ຕອນລາວມາປະກໍປະມານປີ 2 ປີນັ້ນແຫຼະ. 2 ປີເຮົາກໍລ້ຽງລູກຄົນດຽວມາ. ໂດຍ ຄືລ້ຽງຄົນດຽວມາເນາະ. ໂດຍ ໃນການທີ່ ກໍມາດີແບບວ່າຫວ່າງໜຶ່ງນັ້ນແຫຼະ ຫວັງວ່າຊິມີຄວາມຫວັງ. ມີຄວາມຫວັງ. ພໍດີລາວກໍໄດ້ມາປະມານປີໜຶ່ງນີ້ບໍ່ເນາະ. ແມ່ນ ຊິປະມານນັ້ນແຫຼະ. ແລ້ວບັດນີ້ກໍເຮົາກໍມີຄວາມຫວັງມາແລ້ວ ວ່າສຸດທ້າຍກໍເບິດຫວັງ. ລາວບອກໃຫ້ລໍ ລໍ ລໍໄປແລ້ວ ລາວກໍບລັອກໄປເລີຍບັດນີ້ເດ້. ບລັອກແລ້ວກໍທາງເອື້ອຍກໍລໍເພິ່ນນັ້ນແຫຼະ. ຄິດວ່າເພິ່ນຊິກັບມາ. ລໍແທ້ລໍວ່າ ເບິ່ງແມ່ນີ້ຈົນຊິຮອດປີ. ຕອນນີ້ຍັງມີຄວາມຫວັງກັບເພິ່ນຢູ່ບໍ່ຕອນນີ້? ຄືຊິເບິດຫວັງແຫຼະ ເພາະວ່າມັນງຽບແຮງໝົດແຫຼະ. ໂອ້ ບໍ່ມີຂ່າວຄາວເລີຍແມ່ນບໍ່? ແຕ່ເກົ່າຍັງແບບວ່າລໍຊື່ໆ ແບບລໍບໍ່ຮູ້ຈັກຫັ້ນແຫຼະ ລໍແບບວ່າ ລໍແບບຄວາມດີລາວຫັ້ນແຫຼະ ລາວເປັນ ແລ້ວເອື້ອຍມີຄວາມສົງໄສໃນຕົວເພິ່ນຢູ່ບໍ່? ກໍບໍ່ມີຫຍັງສົງໄສດອກ ເພາະວ່າບາງທີເຂົາອາດຈະແບບວ່າມີເລື່ອງຂອງເຂົາເນາະ ເຂົາກໍອາດຈະແບບວ່າເອົາເຮົາບໍ່ໄດ້ ຕອນເຮົາຄຸຍນຳກັນກໍຄືວ່າດີຢູ່ຫັ້ນນະ. ໂດຍ. ມີຄວາມສົງໄສຫຍັງ ເພາະວ່າເອື້ອຍບໍ່ຄິດຢາກຮ້າຍໃຜນະ ແບບນີ້ ກໍຖືວ່າແບບເປັນບຸນຫັ້ນແຫຼະ ທີ່ໄດ້ພົບກັນຫັ້ນນະ. ໂດຍ. ຖ້າວ່າ ເພິ່ນກໍເວົ້ານະ ຄັນໄດ້ຢູ່ນຳກັນກໍມີວາດສະໜາບໍ່? ແມ່ນ ເປັນບຸນຊາດຈາກນ້ອງຄຸຍກັນທຸກຄົນເນາະ. ໂອ້ ຈັ່ງໃດ ຮອບນີ້ເປີດໃຈນີ້ ຈັ່ງໃດ ຍັງຈະລົມກັບຜູ້ບ່າວໄທນີ້? ຫຶ? ຜູ້ບ່າວໄທລົມໄດ້ອີກບໍ່? ກໍຍັງມັກທາງໄທຄືເກົ່າຫັ້ນແຫຼະ. ມັກຄົນໄທຄືເກົ່າ. ຄົນລາວມີສິດບໍ່ ຄົນລາວນີ້? ຄົນລາວກໍມີຄືກັນ. ມີຄືກັນເນາະ. ສ່ວນຫຼາຍກໍມັກໜຸ່ມໄທ. ໂດຍ ໂດຍ ຊິເປັນໜຸ່ມໄທໜຸ່ມລາວ ມັກຄືກັນນັ້ນແຫຼະ. ໂດຍ ຊິເອົາອາຍຸປະມານຈັກປີເອື້ອຍ? ອາຍຸໜຸ່ມໆ 50 60 ນີ້ແຫຼະ. 50 60 ແມ່ນບໍ່? ໂດຍ. ລຸ້ນລາວປະມານນີ້ເນາະ. ໂດຍ. ກໍຖືວ່າແບບ ແຕ່ວ່າເກີນກວ່ານີ້ກໍມີແຮງມີກຳລັງເດ້. ເວົ້າເລື່ອງກຳລັງເນາະ ອາຍຸໜ້ອຍອາຍຸຫຼາຍກັນເນາະ. ໂດຍ ມີແຮງມີກຳລັງ ແລ້ວກໍເອົາຄົນທີ່ບໍ່ມີພາລະ ເອົາຄົນທີ່ດູແລເຮົາໄດ້ ເອົາຄົນທີ່ຄອຍດູແລເຮົາໄດ້ວ່ານີ້ຊະ. ເພາະວ່າເຮົາກໍຍັງແບບວ່າ ມັນຍັງມີແບບມີພາລະ ມີໜີ້ມີສິນນະ. ວ່າໃນໜີ້ສິນໃນເຮືອນຊານນີ້ແຫຼະ ເພິ່ນເຂົ້າມາກໍເພິ່ນຊິໄດ້ວ່າ ເພິ່ນຊິມາຊ່ອຍດູແລ ແຕ່ວ່າຖ້າເພິ່ນມາກ່ອນ ຖ້າເພິ່ນເອົາກ່ອນ ເຮົາກໍບໍ່ເປັນຫຍັງ ບໍ່ໄດ້ມີຫຍັງ. ໂດຍ. ແຕ່ວ່າອັນນີ້ມັນກໍຄືແບບວ່າລາວຄືຊິແບບວ່າເຮັດບໍ່ໄດ້ຫັ້ນແຫຼະເນາະ. ແບບຄືໄປ ເສຍໃຈ ບໍ່? ແຕ່ບັດນີ້ກໍເສຍໃຈແຫຼະ ເພາະວ່າເຮົາກໍເນາະ ຕັ້ງຄວາມຫວັງໄວ້ແລ້ວເນາະ. ໂດຍ ຕັ້ງອົກຕັ້ງໃຈໄວ້ກັບເພິ່ນຢູ່ແລ້ວ. ແມ່ນ ແຕ່ແບບວ່າຮັກໃຜກໍຄືຮັກແທ້ຫັ້ນນະ. ໂດຍ. ເອື້ອຍນີ້ມີຄວາມຈິງໃຈ ມີຄວາມພ້ອມເນາະ ຕໍ່ຄົນທີ່ເຂົ້າມາລົມມາຈີບເນາະ. ໂດຍ. ຜູ້ໃດທີ່ເຂົ້າມາກໍຂໍໃຫ້ເປັນຄົນທີ່ຮັກແທ້ ແລ້ວກໍຈິງໃຈ ໂດຍ ແບບນີ້ນະ ຢາກໃຫ້ເປັນແບບນີ້ ແລ້ວກໍຄົນທີ່ແບບດູແລເຮົາໄດ້. ຖ້າວ່າຍັງບໍ່ທັນຮັກແທ້ ຫຼືວ່າຫຍັງກໍບໍ່ຢາກໃຫ້ເຂົ້າມາປານໃດຫັ້ນນະ. ເພາະວ່າມັນເປັນການແບບວ່າບໍ່ດີນະ ບໍ່ຢາກມາຫຼອກກັນຫັ້ນນະ. ແນ່ນອນເນາະ ໂຕນີ້ເນາະ. ຢາກໃຫ້ຄົນທີ່ແບບວ່າພ້ອມຫັ້ນນະ. ມີຄວາມພ້ອມເນາະ. ໂດຍ ໂດຍ. ເພາະເຮົາຕ້ອງການຄົນທີ່ພ້ອມ ແລ້ວກໍຄົນທີ່ດູແລເຮົາໄດ້ແບບນີ້ນະ. ໂດຍ. ແລ້ວເອື້ອຍມີສະເປັກຢູ່ບໍ່ ມັກຜູ້ຊາຍແບບໃດນີ້? ສະເປັກ? ໂດຍ. ສະເປັກນີ້ບໍ່ຄ່ອຍມີປານໃດດອກ ມີແຕ່ແບບວ່າໄປກັນໄດ້ ຢູ່ນຳກັນໄດ້ ສື່ສານກັນ ດີຕໍ່ກັນ ໂດຍ ເນາະ ສື່ສານເຂົ້າໃຈ. ມັນບໍ່ຄ່ອຍມີສະເປັກ ແລະ ລຸ້ນນີ້ບໍ່ຄ່ອຍມີປານໃດ ແຕ່ຖ້າເມື່ອກ່ອນນີ້ອາດຈະມີ ເມື່ອກ່ອນນີ້ອາດຈະມີເນາະ. ໂດຍ. ອັນນີ້ບໍ່ມີສະເປັກ ມີແຕ່ວ່າຢູ່ນຳກັນໄດ້ ໄປນຳກັນໄດ້ ດູແລໄດ້ ກໍຖືວ່າເອົາໄດ້. ໂດຍ. ແລ້ວກໍທາງຝ່າຍນັ້ນບໍ່ມີບັນຫາ ຝ່າຍນີ້ບໍ່ມີບັນຫາ ກໍພ້ອມກັນແບບນີ້ນະ ສອງຝ່າຍ. ໂດຍ. ແຕ່ຖ້າວ່າ ແລ້ວກໍຄົນທີ່ໄປມາໄດ້ແບບນີ້ນະ. ແຕ່ວ່າເອື້ອຍນີ້ໄປຢູ່ນຳເພິ່ນຫຼັກໆບໍ່ໄດ້ບໍ່? ແມ່ນ ເອື້ອຍຊິບໍ່ໄປແຫຼະ. ໂອ້ ບໍ່ໄປແລ້ວນະ ຄືຕ້ອງມາຢູ່ພີ້ ຫຼືວ່າທ່ຽວໄປທ່ຽວມາເນາະ. ໂດຍ ຖ້າເພິ່ນມາຢູ່ພີ້ໄດ້ກໍມາເລີຍ ໂອເຄເລີຍ ຍອມເລີຍນະ. ໂດຍ ໂດຍ ແຕ່ວ່າໃຫ້ໄປຢູ່ພຸ້ນນີ້ຍອມເນາະ. ໂດຍ. ແຕ່ເອື້ອຍກໍທ່ຽວໄປໄດ້ລະຫວາເນາະ ແບບໄປ ໄປໄດ້ ໄປມາໄດ້ ຢູ່ໄດ້ ແຕ່ບໍ່ເຖິງຂັ້ນຢູ່ເລີຍເດ້. ແຕ່ຢູ່ບ້ານມາກກວ່າ ເພາະວ່າເວົ້າງ່າຍໆກໍມັນແບບວ່າ ມັນຫຼາຍເທື່ອຍ້າຍແຫຼະ ເອື້ອຍຫາເງິນເນາະ. ໂດຍ. ຫາເງິນແບບວ່າຫຼາຍເທື່ອຍ້າຍ ຫຼາຍເທື່ອບ່ອນຢູ່ ແລ້ວກໍມັນບໍ່ປະສົບຜົນສຳເລັດວ່າຊັ້ນຊະ. ໂດຍ. ຖ້າວ່າມີຄູ່ມີຫຍັງອາດຈະປະສົບບໍ່ ຫຼືຈັ່ງໃດກໍບໍ່ຮູ້. ເພາະວ່າຊີວິດຫາຄົນດຽວນີ້ມັນຍັງແບບວ່າປະສົບຜົນສຳເລັດນະ ແບບນີ້ນະ. ໂດຍ ໂດຍ. ກໍເລີຍບໍ່ຢາກຍ້າຍໄປທາງໃດ ຍ້າຍໄປຍ້າຍມາຫຼາຍເທື່ອແລ້ວ ເນາະ. ແມ່ນຄວາມ ແລ້ວປັດຈຸບັນນີ້ເອື້ອຍຢູ່ເຮືອນກັບໃຜຊະທັງໝົດນີ້ນະ? ວັນນີ້ຢູ່ເຮືອນກັບລູກ. ລູກສອງຄົນນີ້ບໍ່? ໂດຍ. ໂອ້. ສອງຄົນແບບວ່າມີກໍອ້າຍເອື້ອຍນ້ອງແຫຼະ ແຕ່ວ່າຢູ່ເຮືອນຄົນລະຫຼັງ. ເຮືອນໃກ້ຄຽງກັນເນາະ. ໂດຍ ເພາະວ່າອອກຈາກເຮືອນແມ່ເຮືອນພໍ່. ໂອ້. ເພາະວ່າພໍ່ແມ່ກະບໍ່ມີແລ້ວຫັ້ນນະ. ໂອ້ ເພິ່ນເສຍເບິດແລ້ວ. ເສຍໝົດແລ້ວ. ເລີຍຢູ່ກັບລູກເນາະ ມັນມີແຕ່ເຮືອນເອື້ອຍນ້ອງຢູ່ໃກ້ກັນເນາະ. ໃກ້ ມີແຕ່ເອື້ອຍນ້ອງເບິ່ງກັນແບບນີ້ນະ. ໂດຍ ໂດຍ. ປະກອບດ້ວຍອາຊີບຫຍັງເອື້ອຍ ຢູ່ເຮືອນນີ້? ເອື້ອຍກໍຫຍິບເຄື່ອງຢູ່ເຮືອນນີ້ແຫຼະ ຫຍິບເຄື່ອງກໍບໍ່ພໍໄດ້ຫຼາຍ ເພາະມັນຢູ່ເຮືອນໃນ ແຕ່ກໍພໍໄປໄດ້ຢູ່. ໂດຍ ໂດຍ. ແຕ່ວ່າຖ້າເຮົາຢາກໄດ້ຂອງໃຫຍ່ໆ ມັນກໍຊິບໍ່ໄດ້ ເພາະວ່າບໍ່ພໍໄດ້ ແຕ່ໄດ້ແຕ່ພໍດີຢູ່ພໍດີກິນຫັ້ນນະ. ໂດຍ ເພາະວ່າມີອາຊີບຕິດໂຕເນາະ. ແຕ່ວ່າຢາກໄດ້ໃຫຍ່ໆ ກໍນີ້ແຫຼະ ຈັ່ງວ່າຫາຄົນມາຊ່ອຍ. ຄິດວາງແຜນຈັກຊິຂະຫຍາຍແມ່ນບໍ່? ຖ້າວ່າເປັນໄປໄດ້ນີ້. ບໍ່ແຫຼະ ບໍ່ໄດ້ຂະຫຍາຍ ແບບເອົາພໍຢູ່ພໍກິນນັ້ນແຫຼະ. ໝາຍເຖິງຄວາມຝັນທີ່ເຮົາຢາກໄດ້ຂອງໃຫຍ່ໆ ມັນກະຍາກຫັ້ນນະ. ໂດຍ ໂດຍ. ເອົາແຕ່ສ່ຳນີ້ ເອົາແບບຕາມກຳລັງເຮົາໄຫວເນາະ. ເອີ ກໍເລີຍແບບວ່າຊອກຄູ່ຊອກຄຽງເບິ່ງແບບນີ້ນະ ເພາະວ່າຄົນທີ່ເຮົາລໍກະ ເອົ້າ ຄືບໍ່ໄດ້ຫັ້ນເດ. ຄືຊິຜິດຫວັງແລ້ວເນາະ ເບິ່ງນີ້ເນາະ. ໂດຍ ຄືຊິບໍ່ຫວັງແລ້ວແມ່ນບໍ່ບັດນີ້? ມັນດົນແລ້ວເນາະ. ອັນນີ້ກໍຄືຊິບໍ່ຫວັງແລ້ວ. ເຮົາຄືຊິບໍ່ກັບຄືນມາແລ້ວລະ. ກໍເລີຍຊິເປີດໂອກາດໃຫ້ຄົນໃໝ່. ຄົນໃໝ່ເນາະ. ໃນຊ່ວງທີ່ເປີດໃຈເທົ່ານັ້ນກໍມີຄົນສົນໃຈເອື້ອຍກໍຫຼາຍຢູ່ເນາະ. ມີແນ່ນອນ. ບັນຫາທີ່ວ່າຄວາມພ້ອມນີ້ມັນຊິຕົງກັນຫຼືບໍ່? ຄືເອື້ອຍເພິ່ນມີຄວາມພ້ອມ ບາງຄົນທີ່ເຂົ້າມາເພິ່ນຍັງບໍ່ພ້ອມ ຊິເບິ່ງໃຈກັນດົນ ຢ້ານເປັນຄືເກົ່າຫຍັງເນາະ. ເປັນຜູ້ທີ່ວ່າໃຫ້ລໍ ໃຫ້ລໍນີ້ ຢ້ານເປັນຄືຊິລໍອີກບໍ່? ໂດຍ. ແຕ່ຖ້າວ່າໃນກໍລະນີເພິ່ນມີຄວາມພ້ອມຄືກັນ ແລະເພິ່ນຢາກມາໝັ້ນມາຂໍ ຖ້າວ່າເພິ່ນບໍ່ທັນພ້ອມ ແຕ່ວ່າເພິ່ນໃຫ້ລໍ ແຕ່ເພິ່ນກໍຍັງຢູ່ ກໍຍັງພໍໄປໄດ້ໃດ໋. ຍັງພໍໄປໄດ້ແມ່ນບໍ່? ອັນນີ້ເພິ່ນບລັອກ ເພິ່ນຕັດໄດ໋ ເພິ່ນຕັດສາຍເຮົາເລີຍໄດ໋. ໂອ້ ຕັດການຕິດຕໍ່ໄດ໋. ຄວາມໝາຍກໍຄືເຈົ້າບໍ່ພ້ອມ ແຕ່ກໍຍັງພໍໄປກັນໄດ້ ດູແລກັນໄດ້ຢູ່ ບໍ່ເຖິງຂັ້ນວ່າໃຫ້ຫຼາຍລ່ວງຫຼາຍດອກ ບໍ່ ໝາຍເຖິງວ່າ ໂດຍ ຍັງປະຄອງກັນໄປໄດ້ກໍໄປ ປະຄອງ ຂຶ້ນຊື່ວ່າດູແລເນາະ. ໂດຍ ບໍ່ຖິ້ມບໍ່ປະກັນເນາະ. ມື້ໃດກໍໄດ້. ອັນນີ້ໝາຍເຖິງວ່າລາວຖິ້ມໄດ໋ນີ້ນະ ລາວປະ ລາວຕັດຂາດ ຕັດບລັອກ ຕັດການຕິດຕໍ່. ໂດຍ ໂດຍ. ສື່ສານ ບໍ່ເຖິງຂັ້ນວ່າ ໃຫ້ພ້ອມອີ່ຫຍັງລະ ໝາຍເຖິງວ່າພໍໄປໄດ້ຫັ້ນແຫຼະ. ຖ້າຜູ້ໃດແບບມັນຍັງມີພາລະຫຼາຍ ຍັງຍາກຫຼາຍ ກໍບໍ່ຢາກຫັ້ນນະ ແບບນີ້ນະ. ໂດຍ. ໃຈເພິ່ນ ແຕ່ຖ້າໃນກໍລະນີບາງຄົນເພິ່ນເຫັນຄລິບນີ້ແລ້ວ ຄືເອື້ອຍມີຄວາມພ້ອມ ແລ້ວເພິ່ນຢາກມາຫາ ມາໝັ້ນມາໝາຍໄວ້ເດ້ ເອື້ອຍຊິວ່າແນວໃດ? ເຮັດແລ້ວກໍ ແບບເພິ່ນເຫັນແລ້ວເພິ່ນຊິມາຂໍເອື້ອຍເລີຍນີ້ນະ ເອື້ອຍພ້ອມເອົາຢູ່ບໍ່? ໂອ້ຍ ພ້ອມແລ້ວເດ້ ມາມື້ນີ້ກໍໄດ້. ເອົາມື້ນີ້ກໍໄດ້ເລີຍແມ່ນບໍ່? ເອົາອີ່ຫຼີບໍ່ເອື້ອຍ? ເວົ້າ ບໍ່ຕ້ອງເບິ່ງໃຈກັນດົນແມ່ນບໍ່? ໃຫ້ລົມກັນແດ່ ເຫັນມາແລ້ວກໍ ຖ້າວ່າເບິ່ງໃຈນີ້ ເອື້ອຍຊິເບິ່ງໃຫ້ເພິ່ນດົນບໍ່? ໂອ້ຍ ບໍ່ດົນໃດ໋ ບໍ່ດົນ ມັນຍາກ ມັນເສຍເວລາ. ແມ່ນເນາະ. ບໍ່ຍາກ ເອື້ອຍບໍ່ມັກເສຍເວລາ ຄືການທີ່ເຮົາມາລົມມາຕັດສິນໃຈຄຸຍນີ້ກໍຄືແບບວ່າເນາະ ເຮົາກໍສະຫຼະເວລາມາເບິ່ງກັນກ່ອນຫັ້ນແຫຼະ. ໂດຍ. ກໍຢ່າງບາງທີເຂົາອາດຈະມີວຽກມີຫຍັງ ໃຜກໍເສຍເວລາ ຕ່າງຄົນຕ່າງເສຍເວລາເດ້. ຖ້າວ່າມັນບໍ່ແມ່ນເປັນຈິງ ບໍ່ຢາກນັ້ນໄປຫັ້ນນະ. ແມ່ນບໍ່? ໂດຍ ແມ່ນໆ ຄວາມ ເອີ ຄືແບບວ່າບາງຄົນນະ ມາຄົບເພິ່ນ ໂອ້ຍ ຍັງຊິຢາກອັນນັ້ນອີກຢູ່ ນີ້ອີກຢູ່ຫັ້ນນະ. ເສຍເວລາໃຫ້ຄອງໃຫ້ຄອຍດົນນານໄປ. ໂດຍ. ອັນນີ້ຄືແບບວ່າ ໃຫ້ເບິ່ງກັນ ໃຫ້ເບິ່ງແບບນັ້ນແບບນີ້ ຂ້ອຍເປັນແບບນັ້ນແບບນີ້ຫັ້ນນະ ມາປຶກສາໃສ່ກັນໂລດແບບນີ້. ໂດຍ. ມັນຊິເຂົ້າກັນໄດ້ ຮັບກັນໄດ້ບໍ່ເນາະ? ແມ່ນ ແລ້ວກໍມາຕົກເຂົ້າກັນໄດ້ ປົກກັນໄດ້ ກໍຄືຕົກລົງ ຕົກລົງເລີຍເນາະ. ເອີ ເຮົາກໍຕ້ອງຕົກລົງຄົບກັນແບບນີ້ນະ. ໂດຍ. ກໍຄື ເພາະວ່າຄວາມໝາຍເອື້ອຍນັ້ນ ຄືແບບວ່າ ຄືບໍ່ຢາກມີແບບຫຼາຍຄົນຫັ້ນນະ. ມັນຍາກເນາະ. ມັນລຳບາກເນາະ. ມັນລຳບາກ. ບາງທີແບບຄຸຍຫຼາຍຄົນ ຄົນນັ້ນກໍດີ ຄົນນີ້ກໍດີ ເອົ້າ ມັນຊິເປັນການວ່າເຮົານີ້ຫຼາຍໃຈແທ້ ຜົມວ່າເນາະ. ແມ່ນ. ຄືຄົນໃດແລ້ວກໍຄືຄັນເຈົ້າພ້ອມແລ້ວກໍຄືວ່າໂອເຄນະ ເຮົາມາລົມກັນແບບນີ້. ພ້ອມ ພ້ອມກໍເປີດໃຈຄຸຍກັນໂລດເນາະ. ບໍ່ແມ່ນວ່າຊິວ່າໃຫ້ລໍດົນນານບໍ່ ລຸ້ນນີ້ມັນດົນນານດອກ. ໄວເຮົາກໍສ່ຳນີ້ແຫຼະເນາະ. ແມ່ນ. ບໍ່ແມ່ນໄວລຸ້ນເນາະ ອາຍຸ 17 18 ຍັງວ່າໄຄເນາະ ເບິ່ງໃຈກັນດົນ. ຄູ່ມື້ນີ້ກໍ ຄັນພໍ້ກັນກໍບໍ່ໄດ້ໃຫ້ລໍໄດ້ ເອື້ອຍຊິຈັດການກ່ອນ. ແນ່ ເອົ້າ ຮ້ອຍເລີຍເອື້ອຍຂອງມື້ນີ້. ໂດຍ ໂດຍ ທຸກຄົນເນາະ ຂໍແຕ່ຄົນທີ່ເຂົ້າມາລົມ ຂໍໃຫ້ມີຄວາມພ້ອມຢ່າງດຽວເນາະ. ແມ່ນ. ໃນສ່ວນຂອງຜູ້ຊາຍເດ້ ແບບຄົນທີ່ແບບເພິ່ນອາດຈະກິນດື່ມແດ່ເດ້ ເອື້ອຍຊິຮັບໄດ້ຢູ່ບໍ່? ແບບໃດເນາະ? ແບບກິນເຫຼົ້າກິນເບຍນີ້ນະ. ອັນນີ້ມັນກໍເປັນຄວາມມັກຂອງລາວເນາະ. ບໍ່ເປັນຫຍັງ ໝາຍເຖິງວ່າ ເນາະ ຖ້າວ່າ ເວົ້າງ່າຍໆ ເຮົາແບບເຂົ້າກັນໄດ້ຫັ້ນນະ. ໂດຍ. ເລື່ອງກິນເລື່ອງຢູ່ ຜູ້ນັ້ນມັກຜູ້ນີ້ມັກກໍບໍ່ເປັນຫຍັງ ເພາະວ່າເລື່ອງຂອງເຂົາ. ໂດຍ. ແຕ່ໝາຍເຖິງວ່າຄັນເອົາເຮົາຄັກແນ່ຫັ້ນນະ ບໍ່ໃຫ້ເຮົາເປັນທຸກແລ້ວກໍພໍແບບນີ້ນະ. ໂດຍ. ໂອ້ ຄັນກິນຈົນເຮົາເປັນທຸກນຳກໍບໍ່ຢາກເອົາແລ້ວ ເອົາມາເຮັດຫຍັງເປັນທຸກຢູ່ຫັ້ນແຫຼະ. ມາເປັນທຸກເປັນລຳບາກຕົວເອງເນາະ. ແມ່ນ ຖ້າວ່າມັນມ່ວນມັນກິນປົກກະຕິດອກ ອັນນີ້ຫັ້ນ ເຈົ້າກິນນັ້ນກິນນີ້ ຜູ້ນີ້ກິນບໍ່ໄດ້ ມື້ນັ້ນກໍ ໂດຍ. ຍ ຖ້າຢາກປັບໃສ່ກັນແນວມັນດີກໍປັບ ແບບນີ້ນະ. ແນວມັນຊິຖືກ ຊິຖືກຕ້ອງກັນເນາະ ແນວມັນຊິຮັກແພງກັນກໍປັບຈູນເຂົ້າຈັກເຂົ້າກັນຫັ້ນແຫຼະ. ແມ່ນ ປັບໃສ່ກັນ ຂອງຄົນຢາກໄດ້ກັນ. ແມ່ນ ໃນສ່ວນ ຄົນບໍ່ຢາກໄດ້ກັນນັ້ນ ມັນປັບບໍ່ໄດ້. ແນວໃດກໍບໍ່ໄດ້ເນາະ ມັນກໍຊິລົດບໍ່ໄດ້ ການກິນການດື່ມ ໂດຍ ປັບບໍ່ໄດ້ຫັ້ນນະ. ແຕ່ວ່າຖ້າຄົນມັກນີ້ ລາວມັກເລື່ອງຂອງລາວຫັ້ນນະ ແຕ່ວ່າລາວດູແລເຮົາຢູ່ເດ້. ໂດຍ ແບບເພິ່ນບໍ່ຖິ້ມບໍ່ປະເຮົາງ່າຍໆເນາະ. ແມ່ນ ອັນນີ້ມັນເລື່ອງຂອງລາວມັກ ບໍ່ເປັນຫຍັງ ເພາະວ່າເອື້ອຍເປັນຄົນແບບວ່າງ່າຍໆຢູ່ແລ້ວ ສະບາຍໆເນາະ ສະບາຍ ເຂົ້າໃຈກັນງ່າຍໆເນາະ. ຜູ້ນີ້ເລີກອັນນີ້ ຜູ້ນີ້ເລີກອັນນັ້ນ ແຕ່ໝາຍເຖິງວ່າ ຖ້າວ່າເຈົ້າກິນຫຼາຍ ມັນກໍບໍ່ດີຕໍ່ສຸຂະພາບ. ໂດຍ ໝາຍນີ້ແຫຼະ ແຕ່ໝາຍເຖິງວ່າ ເຈົ້າຍັງດູແລເຮົາຢູ່ຫັ້ນນະ ກໍເຮັດບໍ່ຜິດຫັ້ນນະ ວ່ານີ້ຊະ. ບາງທີແຄ່ແຕ່ເພິ່ນດູແລເຮົາ ຈຶ່ງວ່າລືມຄວາມສຸກຂອງເພິ່ນກໍບໍ່ໄດ້ເນາະ. ຄວາມມັກຂອງຄົນເຮົາບໍ່ຄືກັນ ແຕ່ລະຄົນ ເພິ່ນດູແລເຮົາ ເພິ່ນກໍຢາກຫາຄວາມສຸກໃສ່ໂຕເນາະ. ເຮົາກໍຊິມາຂໍກອດກັນຢູ່ນຳກັນ ກໍຊິໄປຕັດລາວໂລດກໍບໍ່ໄດ້. ເຮົາກໍຄິດໃສ່ຄວາມສຸກຂອງເຮົາຫັ້ນແຫຼະເນາະ ເຮົາກໍຢາກມີຄວາມສຸກຄືກັນ. ມັນຍາກຫຼາຍ ບາງທີກໍກິນນຳກັນແລ້ວແຫຼະ ເນາະ. ບໍ່ໄດ້ແຫຼະ ໂຕມັນຊິຖືກຕ້ອງກັນເນາະ. ກິນນຳກັນ ເຈົ້າມ່ວນຂ້ອຍມ່ວນເນາະ ເຈົ້າໄປຂ້ອຍໄປນີ້. ໂອ້ຍ ແມ່ນ ເປັນຄວາມເຄີຍວ່າ ແບບໃຫ້ມັນຖືກກັນນະ ບໍ່ຢາກໃຫ້ມັນຜິດ. ໂຕທີ່ເຮົາມັກເພິ່ນກໍໃຫ້ພ້ອມກັນເດ້. ນີ້ເຮົາມັກໄວ້ທາງນີ້ ນີ້ກໍຊ່ອຍກັນນະ. ສ່ວນຫຼາຍກໍບໍ່ໄດ້ມີຫຍັງຫຼາຍດອກ. ສະບາຍໆເນາະເອີຍເນາະ. ເພາະວ່າເອື້ອຍບໍ່ໄດ້ຄ່ອຍໄປຄ່ຳຄືນເດ້. ໂອ້ ກໍມີແຕ່ຢູ່ໃນເຮືອນນັ້ນແຫຼະ ຖ້າຊິໄປກໍຊິພາໄປແຕ່ນຳເພິ່ນ. ໂດຍ ພາໄປ. ດີໆເນາະ ຄືຊິຖືກອົກຖືກໃຈ. ເວົ້າງ່າຍໆກໍເປັນສາວບ້ານນອກບ້ານນາແຫຼະກະ. ບໍ່ຄ່ອຍແບບໄປຢູ່ໃນເມືອງໃນກຸງເນາະ ບໍ່ຄືຊາວໃນເມືອງກຸງເດ້ເນາະ. ຍັງບໍ່ໄດ້ພໍ້ຈັກເທື່ອ. ໂດຍ ກໍຄືຊິມີຄົນມັກຢູ່ບໍ່ເນາະ? ບາງທີສ່ວນຫຼາຍຄົນດຽວນີ້ເຂົາກໍຈະມັກຄົນແບບນັ້ນແຫຼະ. ມັນແບບໃດເອີຍວ່າ? ອ້າວ ແຕ່ວ່າແບບເອື້ອຍນີ້ຫາຍາກເດ້. ແບບງ່າຍໆ ສະບາຍໆ ແບບບໍ່ຕ້ອງມີເລື່ອງມາກມາຍນະ. ຫາຍາກ ຫາຍາກເດ້ ຫາຍາກ. ສ່ວນຫຼາຍເຂົາຊິຈຳກັດ ບໍ່ມັກຄົນກິນເຫຼົ້າກິນເບຍ ບໍ່ມັກຄົນອັນນັ້ນແນວນີ້ ສ່ວນຫຼາຍເຂົາຊິເວົ້າຊີ້ຫັ້ນນະ. ບໍ່ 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 ເຂົາກໍກິນມາຂອງເຂົາເນາະ ເຮົາຊິໄປຕັດຂາດເຂົາໄປໄດ້ ເຮົາກໍມາຊິມາເລືອກເຂົາກັນ. ໂດຍ ເຂົາກໍເລືອກເຮົາຄືກັນ ເຮົາກໍເລືອກເຂົາຄືກັນຫັ້ນເດ້. ແມ່ນ ກໍມາປັບໃສ່ກັນ. ເອົາງ່າຍໆກໍເປັນເລື່ອງປົກກະຕິຂອງສັງຄົມເນາະ ໃນການກິນດື່ມເນາະ. ແຕ່ວ່າຖ້າວ່າເອົາກັນແລ້ວ ກໍເຮົາຢາກໃຫ້ເຂົາດູແລເຮົາແດ່ຫັ້ນເດ້. ບໍ່ແມ່ນວ່າຊິໄປຫຼິ້ນກິນຢ່າງດຽວກໍບໍ່ໄດ້. ແມ່ນ ກິນແຕ່ລືມລູກລືມເມຍບໍ່ເອົາເລີຍເນາະ. ໃຫ້ເຮົາເປັນທຸກນຳກໍບໍ່ເຖິງຂັ້ນນັ້ນ. ໂດຍ ຈັ່ງຊີ້ໄປກໍຢ່າລືມຄົນທາງຫຼັງເນາະ ລູກເມຍຖ້າຢູ່ເຮືອນເນາະ. ແມ່ນ ໄປມາກໍຍັງຄືເກົ່າ ໂອ້ຍ ຍັງແພງຄືເກົ່າ. ໂດຍ ໂອເຄ ໄປມ່ວນສັງສັນ ເຮຮາ ບາງທີມາຮອດເຮືອນ ຜົວເມົາເລີຍເດ້ ຈັ່ງຊີ້ ກໍເອົາໄດ້ ເຮົາກໍເຊັດໃຫ້ໄດ້. ເຮົາດູແລເນາະ ດູແລເຮົາວ່າງ່າຍໆກັນເນາະ. ດູແລ ເພິ່ນດູແລເຮົາ ດູແລເພິ່ນວ່າງ່າຍໆກັນ. ສະບາຍ ເອື້ອຍໃຫຍ່ສະບາຍ ເປັນຄົນສະບາຍ ແຕ່ຂໍແຕ່ວ່າໃຫ້ດູແລເຮົາໄດ້ບໍ່ນີ້ ຄັນຈະເອົາສະບາຍ ບໍ່ໃຫ້ເຮົາເປັນທຸກບໍ່ນີ້ຊະ. ໂດຍ ຄັນໄປປະມານນີ້ສະບາຍໆດອກເນາະ. ເປັນຄົນທີ່ບໍ່ຄຽດງ່າຍ. ໂດຍ ຖ້າວ່າ ແຕ່ວ່າຮ້າຍໄວ ຮ້າຍໄວດີໄວ. ຖ້າໜຸ່ມໆຄົນໃດໄດ້ໄປນີ້ຖືວ່າໂຊກດີເລີຍຄົນນີ້ເນາະ. ຜູ້ໃດໄດ້ຊິເປັນຜູ້ໂຊກດີບາດນີ້ ໜຸ່ມທາງໃນເດ້ເນາະ. ຖືວ່າຍາກຢູ່ ຍັງບໍ່ໄດ້ຈັກເທື່ອ. ແຕ່ໃຫຍ່ມັ້ງໂຊກດີ ເພາະວ່າຄືລໍໄປດົນໆຢູ່. ອ່ະ ຈັ່ງໃດກໍແລ້ວແຕ່ເລີຍເນາະ ມື້ນີ້ກໍຊິວ່າ ແຕ່ກໍເອົາສ່ຳນີ້ກ່ອນເອີຍເດີ. ມື້ໜ້າມື້ໃນຄ່ອຍວ່າກັນໃໝ່ ຖ້າເອີຍມີຄູ່ມີຄີງ ມີໜຸ່ມຄົນໃດມາໝັ້ນມາໝາຍ ມາຈັບມາຈອງ ກໍຈັ່ງວ່າກັນໃໝ່ເອີຍເນາະ. ຈ້າ ຈັ່ງອັບເດດໃໝ່ ມື້ນີ້ກໍເອົາສ່ຳນີ້ກ່ອນ ກໍຝາກໜຸ່ມໆນຳທຸກຄົນເນາະ. ໂດຍ ໂອເຄ ພໍ້ກັນໃນມື້ໜ້າເອີຍເນາະ. ໂດຍ ສະບາຍດີ. ສະບາຍດີ.